5 ລ້ານນີ້ຄືຍື່ນໃຫ້ເພິ່ນ ປົງໃຫ້ເພິ່ນເລີຍ. ສິນສອດຫັ້ນນະ. ເອີ ຄ່າສິນສອດ. ຄັນປົງນະແສນໜຶ່ງ ເພິ່ນໃສ່ອັນຄ່າ ພາຂວັນອັນຄ່າປາກເພິ່ນນະ. ຕານີ້ຄືລ້ານໜຶ່ງ ແລ້ວບັດນີ້ນະ 50 ລ້ານນະ ຄືເງິນຄ່າລອງສິນສອດນ້ອງທົງ. ເພາະວ່າຄ່າລອງ 35 ລ້ານນີ້ ກໍຄືທາງຜູ້ໃຫຍ່ເພິ່ນນີ້ສາມາດຊ່ອຍໄດ້ແມ່ນບໍ່? ແລ້ວບັດນີ້ຄືທາງນ້ອງທົງເປັນໄດ້ຊະ ຫຼັງຈາກທີ່ວ່າໄດ້ຄຸຍກັບທາງແມ່ຜູ້ສາວ ເພິ່ນໃຫ້ຄຳຕອບວ່າແນວໃດແດ່? ເພິ່ນໃຫ້ຄຳຕອບວ່າ ປ້າ ພີ່ນ້ອງເອີຍ ແດດມື້ນີ້ເນາະພີ່ນ້ອງເນາະ ປ້າໂທ້ ຮ້ອນເນາະພີ່ນ້ອງເອີຍ ເທິງຟ້າເປີດມື້ນີ້ພີ່ນ້ອງ ແດດຈະແດດຈ່າງ ໂທ້ ມາມື້ນັ້ນຄຶ້ມຝົນພີ່ນ້ອງເອີຍ ມາມື້ນີ້ແດດ ມື້ນີ້ທາງບ້ານພໍ່ບ້ານທົງເຮົາພີ່ນ້ອງເອີຍເນາະ ໝູ່ບ້ານສາຍບຸນແຫ່ງທີໜຶ່ງວ່າຊັ້ນພີ່ນ້ອງເອີຍ ໂດຍ ເດີນທາງມາແຕ່ທາງໝູ່ບ້ານສາຍບຸນແຫ່ງທີສອງພີ່ນ້ອງເນາະ ມື້ນີ້ກໍເລີຍເຂົ້າມາຫາທາງນ້ອງທົງເພິ່ນອີກກ່ອນພີ່ນ້ອງເອີຍ ບໍ່ຮູ້ວ່າເປັນຈັ່ງໃດວ່າຊັ້ນເນາະພີ່ນ້ອງເນາະ ຫຼັງຈາກທີ່ວ່າເພິ່ນເວົ້າລຸ້ນກ່ອນນັ້ນກໍຄືຄລິບທີ່ວ່າຊິໄປຂໍເມຍແຫຼະພີ່ນ້ອງເນາະ ວ່າທາງຜູ້ໃຫຍ່ເພິ່ນຊິມາຊ່ອຍເລື່ອງຄ່າລອງສິນສອດຫັ້ນແຫຼະພີ່ນ້ອງເອີຍ ແລະທີ່ນີ້ບໍ່ຮູ້ວ່າເປັນຈັ່ງໃດເນາະ ໄດ້ລົງເອີຍກັນ ພູດຄຸຍກັນແບບຕົກແຕກແລ້ວບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ ທາງນ້ອງທົງເຮົາພີ່ນ້ອງເອີຍ ເພາະວ່າເຮົາກໍໄດ້ເບິ່ງນຳຄລິບກໍ ໂອ້ເຕີເນາະພີ່ນ້ອງ ຄືຊິໜັກໜ່ວງເຕີບຢູ່ ສະເພາະນ້ອງທົງວ່າຊັ້ນພີ່ນ້ອງເອີຍ ຈັ່ງໃດກໍເຂົ້າໄປເບິ່ງໄປຊົມເນາະພີ່ນ້ອງເນາະ ກ່ອນໄປກໍກາບທັກທາຍສະບາຍດີສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດຈຸຜູ້ຈຸຄົນ ເບິດຈຸໝ່ອງຈຸບ່ອນພີ່ນ້ອງເອີຍ ໂອ້ ປະຕູກໍເປີດຢູ່ ບໍ່ຮູ້ວ່າທາງເຈົ້າຂອງຢູ່ເຮືອນຢູ່ບໍ່ເນາະພີ່ນ້ອງເອີຍ ໂດຍ ປະຕູກໍເປີດຢູ່ວ່າຊັ້ນ ຂໍອະນຸຍາດເດີ ທາງເຈົ້າຂອງເຮືອນເນາະ ເຂົ້າໄປເບິ່ງກ່ອນເນາະ ເພິ່ນເຮັດໄປຊັ້ນເດ້ບາດນີ້ພີ່ນ້ອງເອີຍ ມາມີປ່ຽນເຮີ້ຍ ບາດນີ້ເຮີ້ຍ ແປກເຮີ້ຍ ນີ້ ປ່ານີ້ກໍຄືວ່າແປນບາດນີ້ພີ່ນ້ອງເອີຍ ລຸ້ນກ່ອນຍັງຮົກຢູ່ ມານີ້ແປນນະພີ່ນ້ອງ ໂອ້ ໂທ້ ໂອ້ ເອົ້າ ຈາເອ ສະບາຍດີ ເຮັດຫຍັງນະ? ອັນອົບເຄື່ອງ. ໂອ້ ຊັກເຄື່ອງບໍ່? ບໍ່ ຊັກຢູ່ເຮືອນແລ້ວມາອົບຢູ່ນີ້. ໂອ້ ຊັກຢູ່ເຮືອນແລ້ວມາອົບຢູ່ນີ້. ໂດຍ ອົບ ເອົາຮົ່ມມານະ ລູກຫ່ຽວໃສ່. ອົບລະຄືປັ້ນແຫ້ງຫັ້ນບໍ່? ແມ່ນແຫຼະ. ອໍ ອົບຄືໄກ່ຍ່າງ. ອົບຄືໄກ່ຍ່າງ. ໂອ້ ເອົາ ສະບາຍດີລູກ. ໂດຍ ໃຊ່ ອັນທາງອ້າຍໂຕຢູ່ຢູ່ບໍ່? ຍັງເຮັດຫຍັງອັນນີ້? ໂອ້ຍ ເພິ່ນເປັນທີ່ລົດ. ແປງລົດ. ເປັນໃສ່ລົດເພິ່ນ. ລົດໃຜນີ້ນະ? ລົດທົງ. ລົດນ້ອງທົງ. ເອົາອອກຫຼືເອົາເຂົ້າລົງ? ຍັງ ມັນເປັນຫຍັງນະ? ລິນ ມັນຮົ່ວແຕ່ດົນແຫຼະ. ຕີນລົດຮົ່ວ. ແມ່ນ. ໂອ້ ບັດນີ້ເຈົ້າກໍເລີຍມາແປງ ມາເຮັດໃຫ້ເພິ່ນບາດນີ້. ເອົາ ລາວວ່າມັນເອົາເຂົ້າບໍ່ໄດ້ ອ້າຍເອື້ອຍລະຊ່ອຍແດ່ວ່າ. ອໍ ລິນ ມານີ້ດູ. ແມ່ສາວຕີນລົດໄປຈອດບໍ່? ເອົາເຂົ້າຫຼືເອົາອອກນີ້? ເອົາເຂົ້າ. ເອົາໃສ່ເຂົ້າເລີຍບໍ່? ໂອ້ ເອົາໃສ່ແລ້ວ. ມື້ນີ້ເອົາເຂົ້າບໍ່ເປັນ. ແມ່ນ. ເຮັດໄດ້ຢູ່ບໍ່ບາດນີ້? ວ່າຕິຊິບໍ່ໄດ້ ວ່າກະໂຕຄືໃຫຍ່ຢູ່. ໂອ້ ແຕ່ກີ້ນ້ອງທົງເພິ່ນເອົາເຂົ້າຜູ້ດຽວເພິ່ນ ແລ້ວມັນ ໂອ້ຍ ເຮັດ ຖ້າບໍ່ເອົາອອກ ມັນເອົາເຂົ້າຍາກ ເຮົາບໍ່ເຮັດສ້າງນະ. ແມ່ນ ເພາະວ່າເຄື່ອງມືເຮົາກໍມັນບໍ່ຄົບແນ່ເນາະ. ໂອ້ ໂຕຈຶ່ງໂຄດ. ບໍ່ແມ່ນມັນໂຄດແຕ່ເກົ່າບໍ່ເອື້ອຍລະ? ແຕ່ລາວແຫຼະໂຄດ. ທົງຫະ? ແມ່ນແຫຼະ. ໂອ້ ປົກກະຕິນີ້ມັນຄົດ ມັນໄປຕາມຄົດແລ້ວວ່າຊັ້ນລະ. ຮະ? ປົກກະຕິເຮົາເຮັດເຂົ້າຕາມຄົດແລ້ວວ່າ ເດັກອັນນີ້ນະ. ແມ່ນຢູ່ ແຕ່ມັນຄົດໂພດ. ໂອ້ ມັນຄົດແຮງໂພດ. ໂພດ. ໂອ້ ພະເອກໃຫຍ່ບ້ານທົ່ງເຮົາ. ສະບາຍດີລະ. ສະບາຍດີ. ປ້າ ຄືແບບໜ້າຕາຄືບໍ່ສົດບໍ່ຊື່ນແທ້ຫະ? ຕື່ນນອນໃໝ່ປະຈັກ? ຮະ? ຕື່ນນອນໃໝ່ປະຈັກບໍ່? ປ້າ ຫາກະແປງລົດ. ໂອ້ ຢ້ານວ່າຕື່ນນອນໃໝ່. ບໍ່ໄດ້ຊ່ວຍໜ້າຫຼາຍ. ອ້າຍ ຄົນຊິມີຜູ້ມີຄິງແບບ ກໍແຕ່ເຊົ້າພຸ້ນຕິ ຄືສະອາດສະອ້າງເນາະ ເນາະ. ລະວັງຕີນລົດນ້ອງຫົວເພີ່ມນະ ຫາກະງັດເບິ່ງມືເປື້ອນວ່າແລ້ວນີ້. ໂອ້ ໃສ່ລົດໃໝ່. ຟ້າບໍ່ແມ່ນງັດຫົວແລ້ວ ບໍ່ຈັກໃຜເອົາມາຈັບຕໍ່ນີ້. ສະບາຍດີເດີ ໂດຍ ສະບາຍດີ. ສະບາຍດີ. ໃຜນະ ສະບາຍດີ ຕານີ້ ໂຈນ. ໂອ້ ຕູ້. ມື້ນີ້ໃສ່ຕີນລົດແລ້ວ ມື້ນີ້ຊິໄປໃສ? ບັດໃສ່ຕີນລົດແລ້ວຊິໄປໃສ ທົງ? ບໍ່ ຊິເອົາລົດຄັນນີ້ໄປໃຫ້ນ້ອງ ເພາະວ່ານ້ອງບໍ່ມີລົດໃຊ້. ໂອ້ ບໍ່ໄດ້ເອົາລົດນ້ອງມາຂີ່ຫຼາຍມື້ເລີຍ. ເອົາລົດນ້ອງມາຂີ່ເປັນເດືອນເລີຍ. ວ່າລົດ ບໍ່ໄດ້ຫຼາຍມື້ເລີຍ ເປັນເດືອນເລີຍ. ເອົາລົດເຈົ້າຍັງລໍໃສ່ ໃສ່ມັນບໍ່ມີ. ໂອ້ ໂອ້ ເຊັດບາດນີ້. ຢາງນອກອັນນີ້ມັນນະ ມັນແຂງບໍ່? ຢາງນອກມັນແຂງບໍ່? ຢາງນອກມັນ ອັນນີ້ມັນບາງແລ້ວເດ້ ມັນກໍເລີຍຮົ່ວໄວ. ໂອ້ ໂອ້ ອັນນີ້ຈະຮົ່ວໄວ ມື້ວານຂ້ອຍລະເບີດເລີຍ. ລະເບີດເລີຍ. ນ້ຳໜັກສອງສາມແມ່ລູກເດ້. ເຫຼັກລວດຢູ່ໃນພຸ້ນເນາະ ເຫຼັກລວດຢູ່ໃນ ມັນອາດຈະປັກໄດ້ທົງ ເພາະວ່າມັນຢາງນອກມັນບາງເດ້. ອັນນີ້ລົດນ້ອງທົງອັນນີ້ເນາະ. ແມ່ນ. ຄືລົດເອື້ອຍລະເນາະ. ລົດຊື້ເອົາເອງອັນນີ້. ເງິນອັນແນ່ແຫຼະ ເງິນ ເກັບອອກເລີຍນະ. ເຮັດຢ່າງນັ້ນເດ້ ບໍ່ທົງ ມັນຍັງເຮັດຫຍັງອັນນີ້ນະ? ຢ່າງຫຍັງ ຄົນບໍ່ເຂົ້າໄປຢູ່. ອັນນີ້ບໍ່ແມ່ນຍ່າງອີ່ຫຍັງດອກ ອັນນີ້ອັນ ເຮັດຫຍັງຊະ? ຂັງໄກ່. ໂອ້ ເຮັດຂັງໄກ່. ແມ່ນ ແປງຍັງບໍ່ແລ້ວນີ້ນະ. ເຈົ້າລ້ຽງໄກ່ຕີບໍ່? ໄກ່ອັນນັ້ນນະ ໄກ່ຕໍ່ນະຢູ່ໃນ. ໂອ້ ຂ້ອຍກໍດຽວວ່າເຈົ້າເຮັດອັນບ່ອນຍ່າງຊີ້ນຍ່າງຫຍັງໃນທົງເອີຍ. ທົງໄດ້ເຄື່ອງປັ່ນແລ້ວຕິອັນນີ້. ແມ່ນ ໄດ້ແຕ່ດົນແລ້ວ. ໂອ້ຍ ຊັ້ນບໍ່ ພ້ອມລົດຕິ ພ້ອມກັບລົດຈັກອັນນີ້ແຫຼະ. ໂອ້ ຊື້ເອງບໍ່? ແມ່ນ. ຊື້ເອງ ລົດຈັກກໍຊື້ເອງ. ໂດຍ. ອັນເຄື່ອງ ຊື້ເອງຄັນນີ້ນະ ເຄື່ອງປັ່ນກໍຊື້ເອງ. ເຄື່ອງປັ່ນກໍຊື້ເອງ. ໂອ້ ເກັ່ງແທ້ວະ. ແຕ່ວ່າຊ່ວງນີ້ກໍບໍ່ມີງົບອັນຕໍ່ແລ້ວ. ໂອ້ ຄລິບກໍບໍ່ໄດ້ຄ່ອຍໄດ້ລົງນະ. ຮະ? ຫາລ້ຽງກົບບໍ່? ແມ່ນ ລ້ຽງກົບກໍຍັງ ລ້ຽງຢູ່ບໍ່ລະ? ບໍ່ມີແລ້ວ. ບໍ່ມີເດ້. ບໍ່ມີງົບຊື້ກົບມາລົງເດ້. ເອົ້າ ເວົ້າໄປເວົ້າມາຍັງເຮັດລ້ຽງຫຍັງຍັງບໍ່ໄປເລີຍບາດນີ້. ລ້ຽງປາລ້ຽງກົບແຕ່ກ່ອນນະ ແລ້ວກໍເອົາໄປຂາຍເບິດແລ້ວ. ຂາຍເບິດເລີຍ. ໂດຍ. ຂາຍກົບນະ. ຂາຍກົບຂາຍປາ. ໂອ້ ລູກ ທັງຂາຍທັງກິນພ້ອມແຫຼະ. ໂອ້ ແມ່ນຄວາມ ແມ່ນຄວາມ. ໃຜມາຊ່ອຍເກັບຫຍ້າເກັບຕອງນີ້? ອັນນີ້ນະ. ແມ່ນ. ນ້ອງແຫຼະນ້ອງລິນເພິ່ນມາຊ່ອຍ. ເຮັດຄົນດຽວກໍບໍ່ໄຫວແລ້ວ. ບໍ່ແລ້ວ ຄັນນ້ອງບໍ່ມານີ້ກໍຄືຊິບໍ່ໄດ້ສ່ຳນີ້ແມ່ນບໍ່? ເພາະວ່າເພິ່ນຜູ້ດຽວເດ້ ມັນຮົກເດ້ ເຮືອນເພິ່ນເນາະ ມີແຕ່ປ່າຫຍ້າເດ້. ຮົກຫຼາຍ ກໍເລີຍບໍ່ໄຫວແລ້ວຄົນດຽວ ຕ້ອງມີຕົວຊ່ອຍ. ເຫື່ອແຕກເລີຍ. ຕ້ອງມີຕົວຊ່ອຍ. ວ່າແລ້ວ ຄັນບໍ່ມີຕົວຊ່ອຍ ຍັງສາເຫຼືອງເຮີຢູ່ໃນຄໍນີ້ເດ້ ຕົວຊ່ວຍ. ອັນນີ້ນະ ຕົວປອມ. ຕົວປອມ. ແມ່ນຢູ່ບໍ່ທົງ? ຜູ້ສາວໝັ້ນ. ວ່າແຕ່ຂອງປອມ ຈະວ່າເວົ້າບໍ່ຢາກໃຫ້ອັນໝູ່ປຸ້ນເອົາໄປຂາຍຈັກເນາະ. ເນາະ. ເອີ ຄັນຊິເວົ້າຂອງແທ້ ຢ້ານຄົນມາປຸ້ນເດ້. ຄັນເຂົາອີກວ່າມັນອັນນັ້ນ ມັນຫ່ວນບໍ່ຈັກ. ບໍ່ຄັນຫ່ວນ ມັນແມ່ນເອື້ອຍເດີ ຊິບອກເຈົ້າເຮັດກ່ອນນະ. ຫຼາຍທົ່ວເດີ. ໂອ້ ໃກ້ແລ້ວ ສ້າງຢູ່ໃກ້ນ້ອງທົງເນາະ. ເດ້ ເຮັດເພິ່ນນີ້ ເພິ່ນວ່າມັນຊິຫ່ວນ ມັນຫ່ວນ. ເອົາເວລາມາວ່າໃຫ້ເວລາໄປຊອກ ໂອ້ ບໍ່ໄດ້ເດ້ ກັນລະປາເມືອປາໂຕອີ່ເດ້. ເອີ ເນາະ ພີ່ນ້ອງເອີຍ ທົງເອີຍ ສ້າງຊ່ອຍແລ້ວ. ຕອນນີ້ເພິ່ນກຳລັງແປງຕີນລົດເພິ່ນຢູ່ວ່າຊັ້ນ ພີ່ນ້ອງເອີຍ ເພາະວ່າເພິ່ນກະຂີ່ລົດນ້ອງມາດົນແລ້ວວ່າຊັ້ນ. ເພິ່ນຊິເອົາລົດເນາະ ເອົາແປງລົດເພິ່ນນະ ຊິຂີ່ລົດເພິ່ນບາດນີ້. ລົດໃຜລົດມັນເນາະ. ໂອ້ຍ ໄດ້ລົດແລ້ວ ຈະວ່າຊິບໍ່ຢູ່ເຮືອນຈັກທົງບໍ່? ຮະ? ໄດ້ລົດແລ້ວຊິບໍ່ຢູ່ເຮືອນບໍ່ຈັກ? ຢູ່ຄືເກົ່າ. ໄປຕະເຫຼີດຈັ່ງຊີ້ ຢ່າໄປຕະເຫຼີດບໍ່ຈັກອັນນີ້. ເອີ ດຽວສູບຕຶງເລີຍ ຕ້ອງ ຫາກະສູບ 3 ບາດຕຶງເລີຍ. ຕ້ອງຂະເຍົາໃຫ້ມັນອັນນັ້ນກ່ອນ. ເວທີເດີນທາງບໍ່? ແມ່ນ ໆ. ເອີ ຄົງມີຜູ້ສູບຊ່ວຍແລ້ວເດ້. ມັນກະອັນນີ້ແຫຼະເຮີ້ຍ. ພໍແລ້ວກະເຮັດໃຫ້ໄສ້ມັນເຂົ້າຮ່ອງນະ ເຮົາສູບໃຫ້ເຂົ້າມັນ ໃຫ້ໄສ້ມັນເຂົ້າຮ່ອງ. ເອົາຫຍັງອອກນະ? ຫວີມັນ. ໂອ້ ແມ່ນຫວີມັນແຕກແລ້ວບໍ່ທົງ? ຍັງ. ຂອງໃໝ່ບໍ່ຫັ້ນນະ? ຂອງໃໝ່ແຫຼະ. ເອົາປາອີ່ແມ່ຢູ່ຜູ້ໃດຊັ້ນວະເດ້? ຢູ່ຄລີນິກ. ເປັນຫຍັງ? ເອົາ ລາວລົ້ມແລ້ວລາວເຈັບໃນທ້ອງລາວເດ້. ເອີ ຢູ່ກັບໃຜນະ? ປາລາວຢູ່ຜູ້ດຽວເລີຍ. ຜູ້ດຽວ. ເອົ້າ ຢູ່ກັບແພດກັບໝໍແຫຼະ. ແມ່ນແຫຼະ. ຢູ່ກັບແພດກັບໝໍ ຫາກແຕ່ວ່າ ຜູ້ດຽວເວົ້າໄດ້ກໍໄດ້. ຢູ່ກັບແພດກັບໝໍ ຫາກແຕ່ວ່າບໍ່ມີຍາດຕິພີ່ນ້ອງໄປຢູ່ນຳຫັ້ນແຫຼະ. ເຈົ້າມາຫຍັງຊະ? ເຮົາເອົາເຄື່ອງມາສົ່ງມາໄວ້ແລ້ວກໍຊິໄປຮັບເອົາ. ກັບຜ້າຫົ່ມ ລູກເຮົາຍ່ຽວເຕັມແລ້ວ ບໍ່ມີຜ້າຫົ່ມ ຫົ່ມກໍເລີຍມາຊັກ. ມາຊັກຜ້າຫົ່ມແດ່. ນັ້ນແຫຼະ. ໄດ້ລະມັ້ງ ແຂງຫຼາຍມັນແຕກໄດ້ທົງ. ເວລາເຈົ້າໃສ່ ເຈົ້າຕວດເບິ່ງແລ້ວມີຫຍັງໃນນີ້ຫຼືບໍ່? ຕວດເບິ່ງແລ້ວ. ເອີ ວ່າລູບເບິ່ງເບິ່ງຄັກໆນະ. ມີແຕ່ຢາງມັນບາງເທົ່ານັ້ນແລ້ວມັນຊິ ມັນບໍ່ແມ່ນ ຂ້ອຍບໍ່ໄດ້ວ່າຈະລູບເບິ່ງ ຂ້ອຍໃຫ້ເຈົ້າເນັ້ນຄົມລົງແລ້ວກໍລູບທາງໃນພຸ້ນ. ລູບທາງໃນຫັ້ນແຫຼ້ວ. ຄັນບໍ່ຊັ້ນແລ້ວມັນມີເຫຼັກລວດຫຍັງເດ້. ສະມາຮ້ອນແທ້ມື້ນີ້ເນາະ. ຮ້ອນແຮງມື້ນີ້ເນາະ. ເຫັດປວກຊິອອກອີກແລ້ວ. ເຫັດປວກຊິອອກ ແລ້ວ ຂາຍດີກວ່າເຫັດປວກ. ບ້ານຊຸມເຈົ້າຂີ້ເບືອ. ແຕ່ວ່າພໍອັນໄປຫາມາຂາຍຢູ່ ຄຳວ່າເຫັດອອກຕິ ຈຶ່ງວ່າຂາຍເຫັດພໍໄດ້ເງິນໄປຍື່ນຂະລອງມາຈັກຖົງ. ຫື ໜ້າຫົວ ໃບລຽບຮ້ອຍແລ້ວບໍ່ລະ? ນີ້ບໍ່ ສະນວນ? ຫື? ກ່ຽວແຕ່ເຫັດຜີເບື່ອ. ກ່ຽວແຕ່ເຫັດຜີເບື່ອ. ໂອ້ຍ ຫວ່ານທົ່ງ ຫວ່ານທົ່ງແປງລົດບາດນີ້. ອ້າໂທ້ ສົງໄສຫ້າງອັນຂັນໝາກໄດ້ໄປຈັກດອກ ເອີຍ ຖາມບໍ່ຕອບນີ້ຮະ. ຫ້າງແລ້ວ ຫ້າງ ຢ້ານຫ້າງຂັນໝາກຢູ່ຕິ ລຸ້ນນີ້ຫ້າງຂັນໝາກແລ້ວ ທົ່ງເອີຍເຈົ້າ. ໂອ້ຍ ລູກບໍ່ມີເງິນ ຍົກເລີກແລ້ວເດ້ ຍົກເລີກໄປແລ້ວ. ຍົກເລີກເດ້. ແມ່ນ. ອ້າວ ຈັ່ງມື້ນັ້ນຈັ່ງວ່າໂທຄຸຍຊະ. ໂທຄຸຍແລ້ວ ແຕ່ວ່າມັນແພງເກີນໄປ ແບບວ່າ FC ເພິ່ນອັນຊ່ອຍບໍ່ໄດ້ ເພິ່ນກໍເລີຍຍົກ. ສະຫຼຸບແລ້ວຈັກເທົ່າໃດແລ້ວລະ? ທາງນີ້ໄດ້ຍົກເລີກ. ສະຫຼຸບແລ້ວເທົ່າໃດ ຈັ່ງວ່າແພງນະ? 15 ລ້ານ. 15 ລ້ານ. ຍື່ນຈັກລ້ານມັນ? ຍື່ນນີ້ເພິ່ນຍັງບໍ່ໃຫ້ຄຳຕອບຊ້ຳ ແຕ່ວ່າເພິ່ນຊ່ອຍບໍ່ໄດ້ວ່າ. ໂອ້ ກໍຄືອັນທີ່ເຈົ້າຄຸຍນີ້ ຄຸຍທັງແມ່ເຖົ້າບໍ່? ແມ່ນ ແລ້ວກໍທັງອັນແມ່ເຖົ້າແມ່ຫຍັງເພິ່ນຫັ້ນແຫຼະ. ອໍ ເຈົ້າໂຄດລຸງຕາເພິ່ນແຫຼະຕິ? ແມ່ນ. ແລ້ວຊິເຮັດໄດ້ບາດນີ້? ບໍ່ໄດ້ແລ້ວກໍຢ່າ. ໂຕນີ້ເນາະ. ບໍ່ໄດ້ແລ້ວກໍຢ່າ. ແມ່ນ. ໂຕນີ້ໄປນຳກັນເປັນຫຍັງລະ? ເອົາບໍ່ມັນແລ້ວເລີຍແມ່ນບໍ່? ເອົາບໍ່? ເອົາບໍ່ມັນແລ້ວເລີຍບໍ່? ເອົາບໍ່ ຊິບອກວິທີນີ້. ເຮັດໄປນຳມັນຖືກຢູ່. ເອົາໄດ້ລູກຈະມາຫາເພິ່ນ. ໄດ້ລູກແລ້ວຈຶ່ງມາຫາ. ມານັ່ງຄຸຍກ່ອນນະເຮີ້ຍ ຟ້າວເຮັດນະລົດນະ ຟ້າວເວົ້າຄືຊິໄປມື້ນີ້ແທ້ນີ້. ຊິໄປແລ້ວສົງໄສ. ຢ້ານມັນຄ່ຳແລ້ວກໍມັນຢ້ານເຂົາປິດປ້ຳ ເພາະວ່ານ້ຳມັນບໍ່ມີເດ້. ອ້າວ ກໍເຮັດມື້ນີ້ ມື້ອື່ນກໍໄປໃສ່ປ້ຳນ້ຳມັນຫະ ຫຼືວ່າເຈົ້າໃສ່ນ້ຳມັນແລ້ວເຈົ້າຊິໜີເລີຍບໍ່? ໜີເລີຍແຫຼະ ໜີໄປຫາຜູ້ສາວ. ໜີໄປຫາຜູ້ສາວ ຜູ້ສາວ. ແມ່ນ. ສາວຄົນໃໝ່ໄປຊະ. ສາວຄົນໃໝ່ບໍ່? ອ້າວ ລືມໃສ່ໂສ້. ໂອ້ຍ ເວົ້າໄປທາງໃໝ່ອີກແລ້ວເດ້ ເດ້ ລືມໃສ່ໂສ້. ຄິດຫຼາຍແລ້ວຕອນນີ້ເນາະ. ໂອ້ໂທ້ ອາກູ ຕາຍແລ້ວ ລືມໃສ່ໂສ້ເລີຍ ອຸດສ່າໃສ່ບັກດີໆນີ້ ຕາຍແລ້ວ. ອ່ະ ຂີ່ໄປສາມມື້ຍັງບໍ່ອອກວິດແຕ່ເຮືອນ ໄປໂລດ. ບໍ່ ຄືນຳຄລິບນ້ອງພາມີຄືວ່າ 200,000 ສາທົງ. ຮະ? ນຳຄລິບນ້ອງພາມີຄືວ່າຄະລອງ 200,000 ສະ. ບໍ່ 200,000 ນະ ຢືມນຳບ່າວພາມີໄປຊື້ເຂົ້າ ບໍ່ມີເຂົ້າກິນ. ໂອ້ ອັນຢືມ ອັນ 200,000 ຄື 200,000 ນີ້ 200,000 ກີບບໍ່? ແມ່ນ 200,000 ກີບ ອັນທີ່ວ່າຢືມໄປຊື້ເຂົ້າຫັ້ນນະ. ໂອ້ ມັນບໍ່ມີເຂົ້າກິນແລ້ວ ທາງແມ່ບໍ່ມີເຂົ້າກິນແລ້ວກໍ ໂອ້ ຍົກເລີກໄປກ່ອນນະ. ເບິດເຂົ້າກໍເລີຍເອົາຢືມນ້ອງພາມີໄປຊື້ເຂົ້າ. ແມ່ນ. ອ້າວ ຄືເຫັນຫົວຂໍ້ນ້ອງພາມີວ່າ ນ້ອງທົງກຸ້ມໜັກເລື່ອງຄ່າລອງສິນສອດ 200,000 ບາດ ສູ້ໄມ່ໄຫວເດ້ ສູ້ໄມ່ໄຫວ ທຳໃຫ້ນ້ອງທົງ ຄິດໜັກບໍ່? ຄິດໜັກ ປ້າໂຕ ຄອນເທັນ ຄິດໜັກ ຄິດໜັກຢູ່ ຄິດໜັກຢູ່ແມ່ນບໍ່? ຄິດໜັກ ບໍ່ມີເຂົ້າກິນ. ຜູ້ສາວເດ້ສະລະ ຜູ້ສາວເດ້? ຜູ້ສາວກໍຢູ່ໄທພຸ້ນແຫຼະ. ໂອ້ ຜູ້ສາວຢູ່ໄທພຸ້ນ. ອັນແຫຼະ ເພິ່ນຮູ້ບໍ່ຊະວ່າເຈົ້ານີ້ຄຸຍກັບທາງແມ່ເພິ່ນນະ? ເພິ່ນກໍຮູ້ຫັ້ນແຫຼະ. ອັນແຫຼະ ເພິ່ນວ່າແນວໃດ ຜູ້ສາວໃຫ້ຄຳຕອບເຈົ້າວ່າແນວໃດຊະ? ຊິຄົບກັນຕໍ່ ຫຼືວ່າຊິພໍສ່ຳນີ້? ເພິ່ນກໍຄົບຕໍ່ຈົນເທົ່າມີເງິນພຸ້ນແຫຼະ ຈັ່ງອັນນັ້ນກະ. ໂອ້ FC ເພິ່ນຊ່ອຍບໍ່ໄດ້ກໍບໍ່ເປັນຫຍັງ ແຕ່ທາງນີ້ຫາເງິນໄດ້ພຸ້ນແຫຼະ ຈັ່ງອັນນັ້ນ ຈັ່ງໄປຂໍເນາະ. ແມ່ນ. ຄືບໍ່ໄປຫາເງິນຊ່ອຍກັນຊັ້ນນະ? ຫາເງິນໄດ້ຈັ່ງມາຂໍກັນ. ເພາະວ່າ ຄືນ້ອງເພິ່ນເວົ້າຫັ້ນແຫຼະ ຢ້ານ ເຂົາປັ່ນແລ້ວສຽງດັງບໍ່? ບໍ່ໄດ້ຢູ່ດອກ ເຮັດໂລດ. ກໍຄືນ້ອງເພິ່ນເວົ້າໃນຄລິບກ່ອນແຫຼະເນາະ ທົງ ຢ້ານເຮັດລູກເພິ່ນທ້ອງກ່ອນແຕ່ງແຫຼະເນາະ. ແມ່ນ. ດີແລ້ວ ມັນອອກກຳໄລເດ້. ເອົາກຳໄລມາໃຫ້ພໍ່ເຖົ້າແມ່ເຖົ້າ ດີເດ້. ກຳໄລຫຼືສິນສອດແພງກວ່າເກົ່າ? ອາດຊິບໍ່ແພງກໍມີ ເພິ່ນເຫັນຫຼານເດ້ເນາະ ອາດຊິຜ່ອນ ອາດຊິຜ່ອນກວ່າເກົ່າໄດ້ເອີຍວ່າ. ຄື 200,000 ນີ້ເປັນເງິນຢືມເນາະ ບໍ່ແມ່ນອັນກ່ຽວກັບຄະລອງເນາະ. ເອົ້າ ແຕ່ຫົວຂໍ້ເຮົາເຫັນຄືວ່າ ອັນນ້ອງທົງຄ່າດອງ 200,000 ຈະຊື້ຫວຍໄໝ ອີຫຍັງ? ເອີ ນັ້ນແຫຼະ ຄ່າດອງ 200,000. ຄະລອງ ຄ່າດອງລວມທັງໝົດ 200,000 ຊື້ຫວຍໄໝ? ນ້ອງທົງຊື້ໄຫວໄໝວະ? ເອີ 200,000 ບາດນັ້ນແຫຼະ 200,000 ກີບ ໄປເອົາທຳໄມ ຊິເອົາໃຫ້ໄດ້ ມີຊິຢືມໃຫ້. 200,000 ກີບ ເອົາຈັກ 50 ນີ້ຫັ້ນ. 200,000 ກີບ ກີບ. ບໍ່ ຫົວຂໍ້ຂອງນ້ອງພາມີຂຽນນະ ຄ່າລອງນ້ອງທົງ 200,000 ບາດ ນ້ອງທົງຈະສູ້ໄຫວໄໝ? ຕອນນີ້ທຳໃຫ້ຄອບຄົວນ້ອງທົງຄິດໜັກ. ເອີ ກໍມື້ລະຢືມເງິນ 200,000 ຊື້ເຂົ້າຫັ້ນລະ. ເອີ ກໍມື້ນັ້ນແຫຼະ. ແມ່ນບໍ່ນ້ອງທົງ? ຫາກທີ່ຈິງນັ້ນ ຄື 200,000 ນີ້ເປັນເງິນນ້ອງພາມີ ທີ່ວ່າຢືມໄປຊື້ເຂົ້າ. ອ້າວ 200,000 ຊື້ເຂົ້າຈຸກຊິບໍ່ລະ? ມັນສອບເທົ່າໃດລະເຂົ້າ? ບໍ່ໄດ້ຊື້ ສອບໜຶ່ງ 700,000 ອັນນີ້ນະຊື້ເປັນໂລ. ອໍ ເອົາເປັນໂລເອົາ. ແຕ່ວ່າເປັນສອບມັນກໍພັນກວ່າບາດເນາະ. 700,000 ພຸ້ນລະ. ອັນຊື້ນີ້ຊື້ໃຫ້ແມ່ບໍ່? ແມ່ນ. ເອົາ ເຈົ້າເດ້ຊະ? ກະກິນນຳແມ່ຫັ້ນແຫຼະ ໄປຕັດຟືນແຖວນັ້ນ ແລ້ວກະກິນນຳແມ່ເລີຍ. ໂອ້ ກິນນຳກັນ. ໄປຕັດຟືນນຳລາວ ແລ້ວກະກິນນຳລາວ. ໂອ້ຍເນາະ ກະດຽວວ່າ ຕະກີ້ຍັງວ່າ ສ່ຳທີ່ວ່າເວົ້າກັນທຳອິດເນາະ ກັບຜູ້ໃຫຍ່ເພິ່ນພໍສູ້ໄດ້ສ່ຳນັ້ນແມ່ນບໍ່? ແມ່ນ ປະມານ 35 ນີ້ໜ້າຈະໄດ້. ໂອ້ ແລ້ວບັດນີ້ຄືທາງເພິ່ນເວົ້າໃໝ່ນັ້ນ 10 ເທົ່າໃດ 10 ປາຍລ້ານບໍ່? 15 ເທົ່າໃດວະ? ໂອ້ຍ ບໍ່ແມ່ນ 50 ລ້ານ. ໂອ້ 50 ລ້ານ. ຄືແບບ ແລ້ວຕອນນັ້ນຄືວ່າ 35 ລ້ານ ໄດ້ວ່າ 15 ລ້ານ ຄືວ່າເວົ້າ. ເອົາ ອັນນັ້ນຂໍບໍ່ ຫຼືວ່າຈັ່ງໃດແຫຼະ? ໂອ້ຍ 15 ລ້ານ ຂັນຂໍຂອງຜູ້ໃຫຍ່ຈັກບໍ່? ແບບຂັນຂໍ ແບບຂັນເງື່ອນໄຂຄຳປາກ. 15 ລ້ານນີ້ຄືຍື່ນໃຫ້ເພິ່ນ ປົງໃຫ້ເພິ່ນເລີຍ. ສິນສອດຫັ້ນນະ. ຄ່າສິນສອດ. ຄັນປົງນະແສນໜຶ່ງ ເພິ່ນໃສ່ອັນພາຂວັນ ອັນຄ່າປາກເພິ່ນນະ ອັນນັ້ນ ລ້ານໜຶ່ງ ແສນໜຶ່ງເດີ. ລ້ານໜຶ່ງ. ໂອ້ ເຮົາກໍພາເວົ້າ ລ້ານໜຶ່ງ ອັນ ຫຼາຍ ຄ່າປາກ. ອໍ ເງິນຄ່າໄຂຄ່າປາກຜູ້ໃຫຍ່ນະລ້ານໜຶ່ງ. ແມ່ນ. ໂອ້ ກໍບໍ່ແພງປານໃດລະເອີຍ ຜູ້ລາງຄົນ 4-5 ລ້ານພຸ້ນໃດ. ແລ້ວບາດນີ້ອັນເງິນຄ່າລອງສິນສອດນັ້ນ ເພິ່ນເວົ້າ 50 ລ້ານ. 50 ລ້ານທັງເບິດເລີຍ. 50 ລ້ານ ຍື່ນ 15. ທັງແຕ່ງທັງອີ່ຫຍັງ. ໂອ້ ເບິດເລີຍ ແລ້ວກໍຄຳບາດໜຶ່ງກັບມັນຄວາຍງົວ. ໂອ້ ໂຕໜຶ່ງ. ຖືວ່າຢູ່ 2 ແສນ ແມ່ນ. ຖືວ່າຢູ່ໃນອັນເງິນ 50 ລ້ານນັ້ນເນາະ. ບໍ່ໄດ້ ສາວໃດ ສະເພາະເງິນນະ 50 ລ້ານ ນ້ອງທົງເວົ້ານະ. ອ້າວ ນ້ອງທົງວ່າຢູ່ໃນເງິນ 50 ລ້ານວ່າ ມີງົວມີທອງ ມີຫຍັງວ່າເນາະ ແມ່ນບໍ່? ແມ່ນ. ຄັນວ່າຂໍນະ ມີແຕ່ ຢູ່ໃນຫັ້ນເບິດໃດ. ຢູ່ໃນຫັ້ນ 50 ລ້ານ ມັນກໍມີແຕ່ເທົ່າໃດແຫຼະ ຖ້າເປັນເງິນບາດນະ 80,000 ເນາະ ແມ່ນບໍ່ສາວໃດ? ເທົ່າໃດກໍ ຂະໜາດສ່ຳນັ້ນກໍ FC ມັນກໍ 90,000 ໄປ 90,000 ປາຍເນາະ. ເອົາຕີຫຼັກແສນຊະ ເອົາແສນໜຶ່ງ ເພາະວ່າ ທັງຄ່າເຫຼົ້າຄ່າເບຍ ເພາະວ່າເງື່ອນໄຂຄຳປາກເຈົ້າໂຄດລຸງຕານີ້ຄືລ້ານໜຶ່ງ ແລ້ວບັດນີ້ນະ 50 ລ້ານນະຄືເງິນຄ່າລອງສິນສອດນ້ອງທົງ. ດົນເຕີບແລ້ວ ເຮົາກໍລືມໄປແລ້ວນະ. ແລ້ວບັດນີ້ເງິນ 50 ລ້ານນີ້ຢູ່ໃນຫັ້ນເບິດ. ຢູ່ໃນເງິນ 50 ລ້ານເນາະ ທົງເນາະ. ເພາະວ່າຜູ້ສາວໄດ້ຍິນຄລິບນີ້ຄືຊິນ້ອຍໃຈຫຼາຍເຕີບເນາະ ຊິລືມໆໄປແລ້ວພຸ້ນນະ. ລືມສິນສອດນັ້ນແຫຼະ ເພາະວ່າເຮົາບໍ່ມີເງິນຂໍ. ອັນເລື່ອງລືມຜູ້ສາວນີ້ບໍ່ໄດ້ລືມເນາະ. ລືມຜູ້ສາວນະບໍ່ໄດ້ລືມແລ້ວ. ຊັ້ນບໍ່? ຝັນເຫັນກັນຢູ່ບໍ່ຄູ່ມື້ນີ້? ບໍ່ໄດ້ຝັນແລ້ວ ເຮັດໂທຫາກັນຄູ່ມື້ເລີຍ. ໂທຫາກັນຄູ່ຄືນ. ອ້າວ ເຈົ້າກໍຕ້ອຍໄປນຳແດ່ ເຮັດຈັ່ງໃດເຮົາຊິໄດ້ມາຢູ່ເປັນຄູ່ເປັນຄີງກັນ ເຈົ້າກໍຊ່ອຍເວົ້າຊ່ອຍວ່າແດ່ວ່າຊັ້ນ. ເວົ້າຢູ່ບໍ່ແບບນີ້? ທາງນ້ອງສາວກໍໄດ້ນັ່ງຟັງຢູ່ ເປັນໄດລະ? ທາງອ້າຍເຈົ້ານະຊິໄດ້ ເຂົາບໍ່ກ້າເວົ້າກັບແມ່ເຂົາ. ດີໃຈຢູ່ບໍ່? ດີໃຈຢູ່. ເອົ້າ ບັດນີ້ບໍ່ມີເງິນໄປຂໍແລ້ວ ຊິໄດ້ຢູ່ບໍ່ພີ່ນາງບັດນີ້? ບໍ່ໄດ້ ເວົ້ານຳເຈົ້າໂຄດລຸງຕາ. ທາງນ້ອງມາຢູ່ພີ້ບໍ່ບັດນີ້? ທາງນ້ອງເພິ່ນນັ່ງຟັງຄືຊິອັນ ໄດ້ພີ່ນາງກໍດີໃຈຢູ່ລາວວ່າ ຫາກແຕ່ບໍ່ມີເງິນໄປຂໍລາວວ່າ ຄືລາວເວົ້າຫັ້ນແຫຼະເນາະ. ທົງເອີຍ ເຮັດໄດ້ບັດນີ້. ຜູ້ສາວບໍ່ກ້າເວົ້າທັງພໍ່ທັງແມ່ ແລ້ວແຕ່ທາງຜູ້ຫຼັກຜູ້ໃຫຍ່ເພິ່ນຊິເວົ້ານະເນາະ ເວົ້າງ່າຍ. ແມ່ນ. ບໍ່ເປັນຫຍັງດອກ ບໍ່ກ້າເວົ້າກໍບໍ່ໄດ້. ບໍ່ເປັນຫຍັງ. ນີ້ກໍມີແຕ່ອັນຄຸຍກັນກ່ອນເນາະ ຫຼືວ່າຄົບກັນໄປກ່ອນແຫຼະເນາະ. ໂດຍ. ຄັນຊິ ຄຸຍກັນໄປເລື້ອຍໆ ແລ້ວຈົນສາວມີເງິນມີຄຳໝົດເລີຍ. ຖ້າຜູ້ສາວມີໃໝ່ເດ້ຊະ? ຖ້າຜູ້ສາວມີໃໝ່ກໍເອົາ ກໍເອົາໃໝ່. ຈັ່ງວ່າຢູ່ເນາະ. ຈັກເວົ້າແນວໃດເຈົ້າຫຼາຍເອີຍ ກໍເອົາ ບໍ່ວ່າ ກໍໃຫ້ເຂົາເອົາ. ວ່າຈັ່ງຊັ້ນ. ເຂົາຢາກໄດ້ໃໝ່ກໍໃຫ້ເຂົາເອົາ ເຮົາບໍ່ມີເງິນຂໍເຂົາ. ຖືວ່າເພິ່ນບໍ່ໄດ້ນັ້ນບໍ່ ແບບວ່າເຮົາຍັງບໍ່ໄດ້ຍໍຂັນເນາະ. ແມ່ນ. ທາງຜູ້ຫຼັກຜູ້ໃຫຍ່ໄກ່ເກ່ຍກັນຊື່ໆນະ. ເອົາ ໂທຄຸຍນຳແມ່ເຖົ້າ ຄືຄຸຍນຳແມ່ເຖົ້າ ຄຸຍນຳແມ່ຜູ້ສາວເນາະ ມື້ນັ້ນເນາະ. ແມ່ນ. ໂຕເຈົ້າເອງບໍ່ຄຸຍ ຫຼືວ່າໃຫ້ໃຜຄຸຍ? ທາບທາມ ແບບທາບທາມເບິ່ງຫັ້ນນະ ຖາມ ທາບທາມ. ອໍ ແບບທາບທາມເບິ່ງ ຫາກແຕ່ວ່າ ໂອ້ຍ ແຄ່ທາບທາມກໍສ່ຳນີ້ ຫາກແຕ່ວ່າບັດຮອດມື້ມັນຄືຊິບໍ່ສ່ຳນີ້ດອກທົງເນາະ. ຮອດມື້ເພິ່ນກໍຫຼຸດນັ້ນແຫຼະ ແຕ່ວ່າບໍ່ໄດ້ໄປເຈລະຈາເບິ່ງ. ເພິ່ນກໍຕ້ອງຫຼຸດຢູ່ແລ້ວ ເພິ່ນກໍ ອັນນີ້ເພິ່ນເວົ້າທາບທາມໄປຊື່ ແຕ່ເວົ້າຕວງໆໄວ້ຊື່. ແຕ່ວ່າແມ່ FC ເພິ່ນວ່າແພງໂພດ ບໍ່ໄຫວກໍ ແລ້ວ ຄືທາງແມ່ເພິ່ນນີ້ອາດຊິແບບວ່າ ຊ່ອຍໄດ້ ຊ່ອຍໄດ້ ສ່ຳເພິ່ນຊ່ອຍໄດ້ ຫາກຫຼາຍເກີນກຳລັງເພິ່ນກໍຄືເວົ້າໄດ້ເນາະ ທົງເນາະ. ແມ່ນ. ເພິ່ນແປງລົດ ລົດແລ້ວນີ້ ຈັກຊິວ່າໃດພີ່ນ້ອງ ຢ້ານເຮືອນຮ້າງຢູ່ບາດນີ້ ຈະວ່າຊິຂຶ້ນໄປຮອດອັນ ບ້ານຜູ້ສາວເພິ່ນກໍບໍ່ຈັກ ບາດນີ້ລົດແລ້ວເລີຍ. ຜູ້ສາວເດ້ ຜູ້ສາວຢູ່ກຸງເທບ ໄປຫາໃຜ? ໂອ້ ຢູ່ໄທກໍເຮົາໄດ້ຊິໄປຄຸຍເອງເນາະ. ໄປຫາພໍ່ເຖົ້າແມ່ເຖົ້າ. ແມ່ນ ໄປຫາພໍ່ເຖົ້າແມ່ເຖົ້າ ໄປເຈລະຈາ. ໄປຫາແບບໃດ? ອ້າວ ໄປເຈລະຈາເອງແນ່ເນາະ. ຄັນຫ້າຄັນແປດ ຄານໄປຫາເພິ່ນແລ້ວ. ຢາກໄດ້ບໍ່? ໃຫ້ນົບກໍນົບ ໃຫ້ໄຫວ້ກໍໄຫວ້ແລ້ວ ພໍ່ແມ່ເອີຍ ວ່າຊັ້ນແລ້ວ. ວ່ານ້ອງພາມີມາມື້ນີ້ກໍນ້ອງທົງຄຽດໜ້າ ເຖິງກັດກັບຮ້ອງໄຫ້ວ່າ ຄຽດອີກບາດນີ້. ຄຽດຊິໄດ້ໄປນົບໄປໄຫວ້ລະບາດ. ຍັງວ່າຍັງຊິໄປອີກຢູ່ບໍ່ ຫຼືວ່າຍົກເລີກເລີຍ? ຍັງບໍ່ໄດ້ໄປດອກ ຍົກເລີກເລີຍ. ຈົນເຖົ້າຫາເງິນໄດ້ ບໍ່ໄດ້ຈັ່ງໄດ້ໄປອີກ. ຫາກະທັ່ງວ່າຜູ້ສາວກັບແມ່ຜູ້ສາວນີ້ກໍບໍ່ໄດ້ວ່າໃດໆເນາະ. ເປັນຕາຢູ່ບໍ່ ທົງ ເຮົານັ່ງຄຸຍກັນແບບນີ້ນະ? ຮະ? ເປັນຕາຢູ່ບໍ່ ເຮົານັ່ງຄຸຍກັນແບບນີ້ນະ? ຮະ? ຈອບໆ ແນມໆ ຢູ່. ມັນເປັນແບບໃດແບບໜຶ່ງເດ້ເຮີ້ຍ. ນັ່ງຄຸຍກັນດີໆນະ. ໂອ້ ດຽວຊິແລ້ວເລີຍນີ້. ພຸ້ນເດ້. ຊິແລ້ວເລີຍນີ້. ພີ່ນ້ອງເອີຍ. ສົງໄສບໍ່ຢາກ ປ່ອຍກ່ອນກໍໄດ້ ເພາະວ່າມັນກໍໃກ້ແລ້ວ. ບໍ່ຢາກປານໃດນະ. ປ່ອຍກ່ອນນະ ເຮີ້ຍ ມານັ່ງນີ້ ນັ່ງລົງນີ້ ນັ່ງລົງ. ກໍໄປຫາຢູ່ຮົ່ມດີກວ່າເນາະ. ບໍ່ ນັ່ງລົງນີ້ແຫຼະ ນີ້ ຢ້ານລົດວຽນ. ເຂົ້າລົດບໍ່? ເອົາລະຕາກແດດ. ມາ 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 ມາ. ໝ່ອງອື່ນກໍມັກຄວາມລຳບາກ. ບໍ່ ບໍ່ ເອົາຕົງຄວາມລຳບາກນ້ອງທົງນີ້ ໄປສາວພຸ້ນກໍໄດ້ ໄປ. ອ່ະ ບາດນີ້ ຫຼັງຈາກທີ່ວ່າແປງລົດຍັງບໍ່ທັນແລ້ວ ແລ້ວມານັ່ງຄຸຍກັນກ່ອນບາດນີ້. ນີ້ແປງລົດໄປນຳ ຄຸຍໄປນຳ ມັນຄຸຍບໍ່ຮູ້ເລື່ອງ. ເຫັນໜ້າເຫັນໜວດບໍ່? ເນາະ ບໍ່ເຫັນໜ້າເຫັນໜວດ ຈັກໂສກຈັກເສົ້າ ຈັກຍິ້ມບໍ່ຍິ້ມບໍ່ຈັກ. ຍິ້ມຢູ່ ຍິ້ມຢູ່. ຕອນນີ້ຄືເອື້ອຍມາໃນມື້ນີ້ເນາະ ກະມີຫຼາຍຄົນສົນໃຈຄລິບເຈົ້າທີ່ວ່າຊິໄປຂໍເມຍນີ້. ຫຼັງຈາກທີ່ວ່າເອື້ອຍມາຖ່າຍລຸ້ນນັ້ນເນາະ FC ເພິ່ນກໍລຸ້ນວ່າມື້ນັ້ນນັ້ນ ຄືທາງນ້ອງເວົ້າວ່າຄ່າດອງ 35 ລ້ານນີ້ ກໍຄືທາງຜູ້ໃຫຍ່ເພິ່ນນີ້ສາມາດຊ່ອຍໄດ້ແມ່ນບໍ່? ແລ້ວບາດນີ້ຄືທາງນ້ອງທົງເປັນໄດ້ຊະ ຫຼັງຈາກທີ່ວ່າໄດ້ຄຸຍກັບທາງແມ່ຜູ້ສາວ ເພິ່ນໃຫ້ຄຳຕອບວ່າແນວໃດແດ່? ເພິ່ນໃຫ້ຄຳຕອບວ່າ ຄັນນຳວ່າຂໍແລ້ວ ໃຫ້ມາຢູ່ນຳເລີຍກໍໄດ້ເດ້. ໃຫ້ຜູ້ສາວມາຢູ່ພີ້ບໍ່? ແມ່ນ. ໂອ້ ຖ້າວ່າຂໍຜູ້ສາວແລ້ວນະ ມາຢູ່ນຳກໍໄດ້. ໂອ້ ທາງຜູ້ສາວນີ້ລໍແຕ່ຄຳຕອບເຈົ້າ ເວົ້າຊັ້ນຊະ. ແມ່ນ. ໂອ້ ອັນແລ້ວບາດນີ້ ຫຼັງຈາກທີ່ວ່າໄດ້ຄຸຍກັນ ເພິ່ນໃຫ້ຢູ່ແລ້ວ ກະວ່າຊິໄດ້ຂໍຢູ່ບໍ່ລະ? ກະຍົກເລີກໄປແລ້ວ ເລື່ອງວ່າຊິຂໍອີ່ຫຍັງ ກໍເພາະວ່າ FC ເພິ່ນຊ່ອຍບໍ່ໄດ້ແລ້ວ. ອ້າວ ເປັນຫຍັງຄືຍົກເລີກ? ມັນຄ່າດອງມັນແພງເກີນບໍ່? ແມ່ນ ຄ່າດອງແພງ. ເອົາ ຊັ້ນຄືວ່ານັ້ນ ຄືວ່າ 35 ຊະ. ອັນໂຕ 35 ນະ ບໍ່ແມ່ນຂໍຊື່ໆຕິ ຂໍຊື່ໆ. ຄັນຂໍບໍ່? ແບບສິນສອດນັ້ນແຫຼະ ສິນສອດແບບຂໍກ່ອນນັ້ນແຫຼະ. ແລ້ວບັດນີ້ຫຼັງຈາກທີ່ວ່າເຈົ້າໄດ້ຄຸຍກັບແມ່ຜູ້ສາວມື້ນັ້ນເນາະ. ແມ່ນ. ແລ້ວຄືເຈົ້າໄດ້ຄຸຍດ້ວຍໂຕເຈົ້າເອງບໍ່ ຫຼືວ່າໃຜຄຸຍໃຫ້ເຈົ້າ? ທາງປ້າບົນລາວຢູ່ເຕົາຖ່ານນັ້ນເດ້ ກໍນັ່ງຟັງນຳກັນນັ້ນແຫຼະ. ລາວຄຸຍໃຫ້ແບບທາບທາມໃຫ້ວ່າເທົ່າໃດເທົ່າໃດ. ດຽວນີ້ຫຼັງຈາກທີ່ຄຸຍກັບທາງຜູ້ໃຫຍ່ທາງຝ່າຍຜູ້ສາວແລ້ວ ເພິ່ນວ່າຈັ່ງໃດບັດນີ້ຄ່າດອງ? ຄ່າດອງທັງເບິດ ທັງແຕ່ງ ທັງອັນນັ້ນ ຂໍລວມກັນແບບຍັງ ແບບລວມກັນ ແບບທັງຂໍພ້ອມຫັ້ນນະ. ທັງຂໍ ທັງຄ່າຫັ້ນຄ່ານີ້. ແມ່ນ. ລວມເບິດ. ແມ່ນ. ທັງງົວ ທັງຫຍັງ ທັງຄວາຍ ທັງຫຍັງ ທັງທອງ. ທັງທອງນີ້ກໍຕ່າງຫາກ ແຕ່ວ່າເງິນສິນສອດນີ້ກໍຕ່າງຫາກ ແບບ ໂອ້ ງານອີ່ຫຍັງມັນນະ. ແລ້ວເພິ່ນເວົ້າວ່າເທົ່າໃດຊະ ວ່າຈັ່ງວ່າຜູ້ໃຫຍ່ເພິ່ນຊ່ອຍບໍ່ໄດ້? ເທົ່າໃດກໍເພິ່ນວ່າ ເທົ່າໃດ 15 ລ້ານບໍ່ ຫຼືວ່າຈັ່ງໃດແຫຼະ. ວ່າ 15 ຫຼື 50 ລ້ານ? 15 ປະມານ 15 ຫຼື 50 ນີ້ແຫຼະ ປະມານນີ້. ໂອ້ ປະມານ ເພາະວ່າມັນກໍຢາກລືມແລ້ວເນາະ ມັນກໍຫຼາຍມື້ແລ້ວ. ຫຼາຍມື້ແລ້ວເນາະ. ແມ່ນ. ເວົ້າງ່າຍໆກໍຄືຄ່າດອງນ້ອງທົງນີ້ ແຕ່ກີ້ນະເວົ້າທາບທາມ ກໍຄືຜູ້ບ່າວຜູ້ສາວເວົ້າກັນມື້ນັ້ນເນາະ. ແມ່ນ. ກໍຄືວ່າ 35 ແລະ ຫຼັງຈາກທີ່ວ່ານ້ອງທົງໄດ້ໂທມາຄຸຍກັບທາງຜູ້ໃຫຍ່ຝ່າຍແມ່ຍິງ ແລະ ເພິ່ນເວົ້າວ່າ ແມ່ນ ຄ່າດອງແພງເກີນ ແລະ ທາງຜູ້ຫຼັກຜູ້ໃຫຍ່ທີ່ເພິ່ນຊິຊ່ອຍຄ່າດອງເຈົ້ານີ້ ເພິ່ນຊ່ອຍບໍ່ໄດ້. ແມ່ນ. ຍົກເລີກ ເພາະວ່າມັນສູງເກີນ. ແມ່ນ. ຫຼືວ່າເພິ່ນຢາກແບບ ເພິ່ນຢາກແຕ່ງໃຫ້ເບິດເລີຍບໍ ເພາະວ່າມັນກໍລວມເບິດກໍ ມັນຫຼາຍ ກໍຢາກສູງຢູ່. ແລ້ວເພິ່ນກໍກະວ່າຊ່ອຍເຈົ້າໄດ້ສ່ຳໃດຊະ? ກໍບໍ່ຮູ້ຄືກັນ ເພິ່ນມີແຕ່ວ່າຊ່ອຍບໍ່ໄດ້ ແລ້ວກໍແລ້ວໄປ. ແຕ່ວ່າ 35 ລ້ານພຸ້ນນະ ເພິ່ນກະວ່າຊ່ອຍໄດ້ຢູ່ແມ່ນບໍ່? ຊິປະມານນັ້ນແຫຼະ. ຫຼັງຈາກທີ່ວ່າມາໄດ້ຄຸຍກັບທາງຜູ້ໃຫຍ່ຝ່າຍຜູ້ສາວແລ້ວ ມັນກໍເລີຍ ເພິ່ນໄດ້ເບິ່ງຄລິບເບິ່ງຫຍັງຫັ້ນແຫຼະເນາະ ຫຼືວ່າໄດ້ຄຸຍກັບເຈົ້າ. ແມ່ນ. ມັນເພີ່ມມັນຍື່ງຂຶ້ນອີກເນາະ. ເພີ່ມມັນຍື່ງຂຶ້ນອີກ ກໍເລີຍທຳໃຫ້ທາງຜູ້ໃຫຍ່ເພິ່ນນັ້ນວ່າແພງເກີນ. ແມ່ນ. ກໍເລີຍຊ່ອຍບໍ່ໄດ້ວ່າຊັ້ນ. ເຮັດໄດ້ຊະບາດນີ້ ຊິໄລ່ກັນຢູ່ບໍ່ບາດນີ້? ກໍບໍ່ຮູ້ແຫຼະ ມີແຕ່ຫາເງິນ ໄດ້ບໍ່ໄດ້ກໍເບິ່ງໄປນີ້ແຫຼະ ຟັງໄປ. ແມ່ນ ເນາະ. ເອີ ຟັງໄປເລື້ອຍໆ ຫາກແຕ່ວ່າຍົກເລີກແລ້ວເລື່ອງອັນໄປຂໍນີ້ ຍົກເລີກເບິດແລ້ວ ຍົກເລີກເບິດແລ້ວ ມີແຕ່ວ່າ ແມ່ນ ຖ້າເຈົ້າ ຄັນເຈົ້າມີເງິນແລ້ວຈັ່ງໄປຂໍໃໝ່. ແມ່ນ ຈົນເທົ່າມີເງິນພຸ້ນແຫຼະຈັ່ງໄດ້ຂໍ ຂໍກ່ອນ. ເຮັດໄດ້ຊິໄດ້ເງິນຊະບັດນີ້ ຊິໄດ້ໄປຂໍ ເຈົ້າຄືບໍ່ໂອ້ລົມເພິ່ນແບບນີ້ກ່ອນລະ ສົມມຸດວ່າມີເງິນນີ້ ອັນຄ່າໄຂຄຳປາກເຈົ້າໂຄດເນາະ ເວົ້າພາສາລາວເຮົາເນາະ ໂດຍ ຄ່າຂັນຂໍ ເທົ່າໃດກໍຈະເວົ້າກີ້ນີ້ 2 ລ້ານ ຫຼື ລ້ານຫ້າ ປະມານລ້ານໜຶ່ງ ຄັນມັນ ລ້ານດຽວໜຶ່ງ ລ້ານດຽວ ອັນໂຕໄຂຄຳປາກຫັ້ນ ລ້ານດຽວ ແລ້ວ ບັດນີ້ນະ ຄັນຂໍນີ້ລ້ານໜຶ່ງ ແລ້ວກະເຈົ້າກໍໃຫ້ໄປໄຫວ້ໄປຂໍ ແບບວ່າເຮົາມີແລ້ວຈັ່ງໃຫ້ໄດ້ບໍ່ ຄ່າສິນສອດ ເຈົ້າເວົ້າກັບຜູ້ໃຫຍ່ແບບນີ້ ມີແຕ່ແບບເພິ່ນ ບໍ່ໄດ້ຄຸຍບໍ່ ວ່າໄລ່ຈັ່ງເນາະ ວ່າເງິນໄຂຄຳປາກແຄ່ລ້ານດຽວແລ້ວລະ ແລ້ວກະອັນໂຕຖອກນີ້ຍັງບໍ່ໄດ້ຮູ້ວ່າຖອກເທົ່າໃດ ສິນສອດຫັ້ນນະ. ໂອ້ຍ ເວົ້າແລ້ວຜູ້ໃຫຍ່ບໍ່ໄດ້ຕຸປາກກັນ ແບບວ່າຄຸຍກັນໄປແບບຕົວງໆໄປຊື່ໆ ແມ່ນ ກະເອົາຊື່ໆຫັ້ນນະ. ຄຸຍນີ້ຄືທາງອັນແມ່ປ້າເຈົ້ານີ້ຄຸຍກັບທາງອັນຜູ້ໃຫຍ່ວ່າເຈົ້າໂຄດທາງນັ້ນໄດ້ບໍ່ ຫຼືວ່າແມ່ຂອງຜູ້ສາວຊື່? ທັງແມ່ ແລ້ວກໍທັງແມ່ເຖົ້າເຂົາຢູ່ໃນຫັ້ນເດ້. ໂອ້ ແບບແມ່ເຖົ້າກັບອັນເວົ້າແລ້ວກໍດອງກັບລອງເວົ້າ ຄັນລາວຊື່ວ່າເຈົ້າໂຄດອີ່ຫຼີດອຍັງບໍ່ໄດ້ເວົ້າ. ຍັງອັນພໍ່ເຖົ້າບໍ່ ຍັງພໍ່ເຖົ້າເພິ່ນຍັງບໍ່ໄດ້ເວົ້ານະ. ພໍ່ເຖົ້າ ພໍ່ເຖົ້າບໍ່ໄດ້ເວົ້າ ແຕ່ວ່າທີ່ເວົ້ານີ້ຄືທາງຝ່າຍນ້ອງທົງ ແລ້ວກໍຝ່າຍທາງຜູ້ສາວ ໂທຄຸຍກັນເບິ່ງຊື່ໆແມ່ນບໍ່? ແມ່ນ. ຫາກແຕ່ວ່າເຈົ້າໂຄດລຸງຕາແບບໃນ ແບບເຈົ້າໂຄດແບບໃນໝູ່ບ້ານ ຜູ້ໃຫຍ່ທີ່ດູແລບ້ານເພິ່ນນີ້ ຄືຍັງບໍ່ໄດ້ຮັບຮູ້ ຍັງບໍ່ໄດ້ຄຸຍ. ຍັງບໍ່ໄດ້ຄຸຍ. ເວົ້າແລ້ວກໍຮີດຄອງເຂົາອາດຊິບໍ່ສູງສ່ຳນັ້ນກໍມີ ຜູ້ໃຫຍ່ເພິ່ນເວົ້າກັນໄປຊື່ ໆ ເວົ້າແລ້ວແບບ ແບບທາບທາມພໍໄດ້ຮູ້ແບບເລັກໆນ້ອຍໆໄປແບບນັ້ນຫັ້ນນະ ແຕ່ວ່າທີ່ແທ້ຈິງ ຄັນຢາກຮູ້ຈິງກໍຕ້ອງໄປ ໄປຫາ ຫາເພິ່ນເຖິງທີ່ແລ້ວແຫຼະ. ເຮົາຕ້ອງໄປຄຸຍກັບທາງຜູ້ໃຫຍ່ແທ້ໆ ແບບເຈົ້າໂຄດລຸງຕາ ຜູ້ໃຫຍ່ທີ່ດູແລໃນໝູ່ບ້ານ ຊັ້ນຊະ. ໂດຍ. ໃນບ້ານວ່າຊັ້ນຊະ ໃນບ້ານນັ້ນ ວ່າເພິ່ນຄ່າດອງເທົ່າໃດໃນໝູ່ບ້ານນີ້ ເພິ່ນດູແລບ້ານເມືອງເນາະ. ແມ່ນ. ຂຶ້ນກັບເພິ່ນເດ້. ເພິ່ນກໍຢາກໄປຫາໃຫ້ໄປເວົ້າຊັດເຈນຫັ້ນແຫຼະ ມັນຈັ່ງແບບບໍ່ແພງຫຼາຍ ໃຫ້ແບບເວົ້າອັນໃກ້ໆກັນເລີຍ ໃຫ້ແບບເວົ້າໃຫ້ເຂົ້າໃຈກັນເລີຍຫັ້ນນະ. ແຕ່ວ່າອັນນີ້ວ່າໂທແບບທາບທາມທາງສາຍໂທລະສັບຊື່ໆ ແລ້ວກໍບໍ່ຄ່ອຍເຂົ້າໃຈກັນປານໃດ. ແມ່ນຄວາມເຈົ້າເນາະ ເພາະວ່າເຮົາບໍ່ໄດ້ໄປຄຸຍແບບຊຶ່ງໆໜ້າເນາະ. ແມ່ນ. ເຮົາຕ້ອງໄປຄຸຍແບບນັ່ງຄຸຍແບບຊຶ່ງໆໜ້າແລ້ວມັນຈັ່ງຮູ້ແມ່ນບໍ່? ໂດຍ. ອັນນີ້ເຮົາບໍ່ຮູ້ແລ້ວ ມັນໃນໂທລະສັບ ເຮົາເວົ້າອີ່ໃດມັນກໍເວົ້າໄດ້ແມ່ນບໍ່? ແມ່ນ ມັນກໍຂາດໆເຂີນໆໃນໂທລະສັບກໍໄດ້. ເປັນອີ່ໃດດຽວນີ້ ຊິໄຫ້ຫຼືຊິຫົວ? ເອົ້າ ໃນເມື່ອໄປຂໍເມຍບໍ່ໄດ້ແລ້ວ ຊິໄຫ້ຫຼືຊິຫົວຕອນນີ້? ທັງໄຫ້ທັງຫົວແລ້ວຕອນນີ້. ທັງໄຫ້ທັງຫົວ ປົນເຈືອກັນບໍ່? ປົນເຈືອກັນ. ໂດຍ. ຈັກໄດ້ອຸກນຳເຂົ້າ ຈັກໄດ້ອຸກນຳເມຍ. ແມ່ນ. ປ້າ ເຂົ້າກິນກໍບໍ່ມີ. ແຕ່ເຈົ້າເຮັດທານເຮັດຫຍັງບໍ່ຊະຄຸມື້? ກໍເຮັດຢູ່ ດຽວນີ້ມັນກໍບໍ່ທັນເດ້ ເຮັດແນວໃດຊະ ມັນກໍບໍ່ທັນຊ່ວງນີ້ນະ. ກິນກັນຫຼາຍຄົນບໍ່? ແມ່ນ ທັງນ້ອງກໍຫ້າຫົກກວ່ານ້ອງກໍໄດ້. ໃນຊ່ວງນີ້ນະຄຽດແຮງແມ່ນບໍ່? ກໍຄຽດຢູ່ ແຕ່ວ່າມີໄຄແນ່ ແຕ່ແມ່ FC ເພິ່ນຊ່ອຍອັນເຂົ້າມາມື້ວານນີ້ ໂອ້ ປະມານໂລ 2 ໂລນີ້ແຫຼະ. ກໍພໍໄດ້ກິນ. ໂລ 2 ໂລ ຈັກຮ້ອຍແລ້ວເພິ່ນຊ່ອຍບັດ? ປະມານ 150,000 ກໍໄດ້ຈັກໂລ? 150,000 ເງິນກີບນີ້? 150,000 ກີບ ເງິນກີບນີ້ແຫຼະ. ອໍ ຈະໄດ້ຢູ່ປະມານ ໂລເທົ່າໃດຊະເຂົ້າ? 6 ໂລ. ຈັກ ອັນນີ້ເຮົາບໍ່ໄດ້ໄປຊື້ເຂົ້າຈັກເທື່ອ ມີແຕ່ແມ່ເຮົາໄປຊື້. ອໍ ມີແຕ່ເອົາເງິນໃຫ້ແມ່ ແລ້ວແມ່ໄປຊື້. ແມ່ນ. ບາງທີກໍໂລ 15 ບາງທີກໍໂລ 14. ດຽວນີ້ບໍ່ແມ່ນໂລ 16 ແລ້ວບໍ່ວະ? ເພາະວ່າເງິນ ເຂົ້າອ່ອນເຂົ້າແຂງຫັ້ນແຫຼະ. ບໍ່ແລ້ວກໍຄືທາງເຮົາຖາມນ້ອງທົງນີ້ ທົງອາດຊິບໍ່ຄ່ອຍຮູ້ປານໃດເລື່ອງນີ້ເນາະ ອັນເລື່ອງຂະໜົມນີ້ເນາະ ແມ່ນ ເພາະວ່ານ້ອງເພິ່ນບໍ່ໄດ້ເປັນຄົນຄຸຍແມ່ນບໍ່? ແມ່ນ. ເພາະວ່ານ້ອງເພິ່ນນະນັ່ງຟັງຜູ້ໃຫຍ່ເພິ່ນເວົ້າຊື່. ແມ່ນ. ບໍ່ຮູ້ວ່າທີ່ນ້ອງເພິ່ນເວົ້າໄປນີ້ ຈັກຜິດຈັກຖືກບໍ່ຈັກ ເວົ້າຕົວງໆໄປ. ແມ່ນ. ບາງຄັ້ງນ້ອງກໍເວົ້າຖືກ ບາງຄັ້ງນ້ອງກໍເວົ້າຜິດເນາະ ເພາະວ່ານ້ອງເພິ່ນບໍ່ໄດ້ຟັງນຳ. ແມ່ນ. ກໍນັ່ງຟັງຢູ່ ແຕ່ວ່າມັນແບບ ບາດໄດ້ຍິນບາດບໍ່ໄດ້ຍິນຫັ້ນແຫຼະ. ແຕ່ວ່ານັ່ງໄກ. ເພາະວ່າເພິ່ນບໍ່ໄດ້ເປີດລຳໂພງບໍ່? ກໍເປີດຢູ່ ບັດມັນສັນຍານຂາດເດ້ ມັນກໍ ສັນຍານຂາດ ມັນບໍ່ຄ່ອຍມີສັນຍານ. ແມ່ນ. ຈັ່ງຊັ້ນແຫຼະ ທຳໃຫ້ຄູ່ເຈົ້າຊິສົມຫວັງຢູ່ບໍ່? ມັນເປັນສັນຍານໂທລະສັບເດີບາດນີ້ ທົງເອີຍ ທົງ. ສັນຍານບໍ່ແມ່ນສັນຍານເຮົາເດ້ ສັນຍານທາງເຂົາ. ໂອ້ ມັນບໍ່ມີເຄືອຂ່າຍເນາະ. ແມ່ນ. ໄກວ່າຊັ້ນຊະ. ມັນໄກ ມັນໄກໃນເມືອງ. ເພາະວ່າມັນຕ້ອງອອກນອກອີກແມ່ນບໍ່? ແມ່ນ. ເລື່ອງຜູ້ສາວເພິ່ນ. ເອົາ ຈັ່ງໃດກໍທຳໃຈລະເອີຍ ຖ້າຄາດຊິເປັນຄູ່ເປັນຄີງ ມັນອາດຊິງົງກ່ຽວມາຫາກັນຄືເກົ່າເນາະ ອາດຊິໄດ້ຄືເວົ້າຫັ້ນແຫຼະ ທຳໃຈແລ້ວກໍມີຫວັງ ແມ່ນ ລໍຫວັງ ລໍຄວາມຫວັງ ບາງຄົນ ລໍໄປເລື້ອຍໆ ບາງຄົນກໍບໍ່ໄດ້ຂີ້ຮ້າຍຂີ້ເດພີ່ນ້ອງ ແຕ່ຂະດອງນີ້ ເອີ ເນາະ ເອົາຈົນນ້ອງທ້ອງສູ ເຮັດຈັ່ງໃດຊະເນາະ ເຈົ້າຢາກໄດ້ລູກສາວເພິ່ນມາລ້ຽງມາເບິ່ງ ແກ້ຂາຍຊະນ້ຳຄໍຫະ ເບິ່ງຫາ ໂອ້ ເບິ່ງໃຫ້ເບິ່ງຢູ່ ຈັກຊິດຶກນ້ຳຄໍລະເບິ່ງຫາ ສອງບໍ່ລະ ຂາຍໄດ້ນີ້ກໍຊິຂາຍແຕ່ດົນແລ້ວນີ້ນະ ຈັກຊິດຶກນີ້ນະ ຮະ ກະມື້ນີ້ສະລຶງໜຶ່ງບໍ່ ສອງ ສອງບໍ່ ເອີ ສ່ຳນີ້ສອງສະລຶງ ໄປຂາຍໄດ້ຢູ່ປະມານສອງສາມໝື່ນ ໂອ້ ເວົ້າຫຼາຍເດ້ ດຽວເຂົາຊິກະຊາກຄໍ ໄປ ດຽວເຂົາກະຊາກຄໍ ວ່າຈັກດີ ຂອງແທ້ຫຼືຂອງປອມນີ້ ເອົາຕົງໆກໍຄືຂອງປອມ ບໍ່ແມ່ນຂອງແທ້ ເຮົາກໍບໍ່ກ້າໃສ່ຂອງແພງເນາະ ແມ່ນ ພໍໄດ້ຂຽນ ພໍໄດ້ໂຊ ໃສ່ຂອງເກ້ທຳມະດາກໍໄດ້ ບໍ່ເປັນຫຍັງ ວ່າທີ່ຈິງມັນມີຂອງຈິງຢູ່ ໃຜຊິຮູ້ເຮົາເນາະ ເຮົາບໍ່ໄດ້ບອກເນາະ ແມ່ນບໍ່? ເອົາ ຈັ່ງໃດຊະ ເອື້ອຍກໍມາໂອ້ມາລົມໄຖ່ຖາມເດີລະເດີ ບໍ່ມີຫຍັງຫຼາຍ ມື້ນີ້ກໍໄດ້ ຖາມເບິ່ງຫັ້ນແຫຼະ FC ເພິ່ນກໍລຸ້ນໄດ້ຕັ້ງແຕ່ມື້ນັ້ນແມ່ນບໍ່? ມື້ທີ່ເອື້ອຍມາຖ່າຍຄລິບມື້ນັ້ນຈົນຮອດມື້ນີ້ ມາເຫັນນຳຄລິບວ່າ ພໍມີວ່າ ຫຍັງ ຂະລອງນ້ອງທົງ 200,000 ບາດ ຈະສູ້ໄຫວໄໝ? ປະມານນີ້ 200,000 ບາດ ເອີ ອັນທີ່ ກໍເລີຍຕົກໃຈຕິ ເຫັນໃນຄລິບນ້ອງພາມີ FC ເພິ່ນເຫັນນຳຄລິບນ້ອງພາມີວ່າ ອາໄຫຼ່ຂະລອງຈະແພງຂະໜາດນັ້ນ ເຖິງຂັ້ນຄົນໄທຍັງໄມ່ເຖິງຂະໜາດນີ້ເລີຍ ປະມານນີ້ນະ ທຳໄມຂະລອງນ້ອງທົງຄືແພງແທ້ ວ່າຊັ້ນ ສາວໄດ້ເດີ ສະເດີ ທາງເອື້ອຍຂໍຈົບຄລິບກ່ອນ ເນາະ ຕົກໃຈເລີຍລະ ເຖິງຂັ້ນຂະລອງຄົນໄທເພິ່ນຍັງບໍ່ໄດ້ສ່ຳນັ້ນ ວ່ານີ້ຂະລອງນ້ອງທົງ 200,000 ບາດ ນ້ອງທົງຈະສູ້ໄຫວໄໝ ວ່າ ເຫັນນຳຄລິບວ່າ ພໍມີຜູ້ໃຫຍ່ເພິ່ນເຫັນ ເພິ່ນກໍເລີຍໃຫ້ມາຖາມວ່າ ວັນກ່ອນນັ້ນຄືເວົ້າວ່າ 35 ນະ ມາວັນນີ້ 200,000 ຫັ້ນນະ ຄືເງິນ 200,000 ນີ້ມັນກະ ເຖິງມັນຊິບໍ່ຫຼາຍສຳລັບຄົນລວຍເນາະ ຫາກແຕ່ມັນກະຫຼາຍສຳລັບຄົນບໍ່ມີຄືເຮົາແມ່ນບໍ່? ແມ່ນ ເພິ່ນກໍບໍ່ມີລະມັ້ງ ເພິ່ນຈຶ່ງຢາກໄດ້ແພງ ເພິ່ນກໍບໍ່ມີລະມັ້ງ ເພິ່ນຈຶ່ງຢາກໄດ້ແພງ. ໂອ້ ບໍ່ໄດ້ກະ ເພິ່ນກະອາດຊິຄິດວ່າຄ່າລ້ຽງລູກລ້ຽງຫຍັງເພິ່ນ ເພື່ອລູກເພິ່ນຊິໃຫຍ່ຂຶ້ນມາ. ຊິປະມານນັ້ນລະ ຄັນວ່າແມ່ເຮົາຍັງຢາກໄດ້ຂະດອງລູກເຮົາ ອັນນ້ອງແພງເນາະ ເຮັດແນວໃດຊະ. ເອີ ຫາກແທ້ຈິງມັນ ເຮົາກໍບໍ່ຮູ້ວ່າຊິຮອດຂະໜາດນີ້ຫຼືບໍ່ເນາະ ເຮົາກໍບໍ່ໄດ້ຄຸຍແບບປາກຕໍ່ປາກ ຄຸຍທາງໂທລະສັບ. ໂດຍ. ພີ່ນ້ອງເອີຍ ແລ້ວຍັງຈະສູ່ນ້ອງກິນຕອນແລງນີ້? ຕອນແລງນີ້ຍັງບໍ່ຮູ້ ຊິຫາຊື້ໄຂ່ຊື້ຫຍັງມາທອດກິນນັ້ນແຫຼະ. ອໍ ຊື້ໄຂ່. ແມ່ນ ເມນູໄຂ່ເໝືອນເດີມ. ເມນູໄຂ່ເໝືອນເດີມ. ແມ່ນ ມື້ຄືນນີ້ກໍເມນູໄຂ່. ແຕ່ພໍໜ້າສະມຸນຄືໄຂ່ຫັ້ນແຫຼະຊະ ໄຂ່. ຊ່ວງນັ້ນມັນຫາເຫັດເດ້ ມື້ວານນີ້ກໍຫາເຫັດ ມື້ວານນີ້. ໂທຫາຢູ່ບໍ່ຜູ້ສາວຄູ່ມື້ນີ້? ໂທຕະຫຼອດ ໂທຄູ່ຄືນ. ໂທຄູ່ຄືນຄູ່ມື້? ຄູ່ມື້. ໂອ້ ໂທແຕ່ລະມື້ຄຸຍກັນຫຍັງແດ່? ຖາມຫຍັງກັນ? ກໍຄຸຍໄປເລື້ອຍນີ້ແຫຼະ. ໄດ້ເວົ້າທາບຖາມຢູ່ບໍ່ວ່າ ສົມມຸດວ່າຂ້ອຍບໍ່ໄດ້ໄປຂໍເປັນຫຍັງນີ້ ເຈົ້າກະຍັງຊິຄົບຂ້ອຍຢູ່ບໍ່? ຍັງຊິບໍ່ລືມຂ້ອຍບໍ່? ບໍ່ໄດ້ເວົ້າບໍ່? ກໍຖາມຢູ່ໃດ໋ ຄັນວ່າແນວນັ້ນແນວນີ້ກໍແບບວ່າຂ້ອຍຈົນຈັ່ງຊັ້ນຈັ່ງຊີ້ຫັ້ນນະ ເຈົ້າຊິຮັບໄດ້ຢູ່ບໍ່? ເຂົາກໍວ່າ ໄດ້ ບໍ່ເປັນຫຍັງ. ກໍຄັນນຳເຂົາ ເຂົາມີຄົນໃໝ່ກໍໃຫ້ເຂົາເອົາຄົນໃໝ່ ຄັນວ່າເຂົາມັກຄົນອື່ນຫັ້ນນະ ບໍ່ແມ່ນເຮົາກໍໄດ້. ເຮົາກໍສູ້ບໍ່ໄຫວ. ຄັນເຮົາແບບວ່າເວົ້າງ່າຍໆເນາະ ກໍຄືນ້ອງເພິ່ນນີ້ຢູ່ພຸ້ນຢູ່ໄທເນາະ ຄືເຈົ້າຄຸຍກັນແຕ່ລະມື້ກໍຄືຖາມຢູ່ເນາະ. ແມ່ນ. ໃນເມື່ອນ້ອງທົງນີ້ບໍ່ມີເງິນໄປຂໍແລ້ວແມ່ນບໍ່? ໂດຍ. ເພາະວ່ານ້ອງເພິ່ນຄົບໄປຄົບໄປແລ້ວ ກະວ່າໄປກັນບໍ່ລອດ ນ້ອງເພິ່ນຢາກມີໃໝ່ ກໍຄືວ່າຍິນດີເຈົ້າ. ໂດຍ. ອັນລະເຈົ້າບໍ່ເສຍໃຈບໍ່ລະ? ກໍເສຍໃຈແຫຼະ ກໍປ່ອຍເຂົາໄປຫາຄົນທີ່ດີກວ່າເຮົາແຫຼະເນາະ. ເສຍໃຈຢູ່ ກໍປ່ອຍເຂົາໄປຫາຄົນທີ່ດີກວ່າເຮົາ. ແລ້ວລາວເຄີຍບອກມັກບອກຮັກເຈົ້າຢູ່ບໍ່? ກໍບອກຢູ່ແຫຼະ. ບອກຢູ່ບໍ່? ໂດຍ. ມີກຳລັງໃຈຕົວນັ້ນແຫຼະແມ່ນບໍ່? ໂດຍ. ໂອ້ ພີ່ນ້ອງເອີຍ ມີແຕ່ວ່າສູ້ໆແຫຼະເນາະ ເລື່ອງຄ່າລອງສິນສອດມັນແພງເກີນ ກະຄືເວົ້າແຫຼະ ຫຼາຍຄູ່ຫຼາຍຄົນກໍວ່າແພງເນາະ ຕາມທີ່ເພິ່ນໄດ້ເບິ່ງນຳນ້ອງພາມີເນາະ. ໂດຍ. ເພາະວ່າຄ່າລອງແຕ່ລະຄົນອາດຊິບໍ່ສ່ຳນັ້ນເດ້ ເຖິງຂັ້ນຄ່າລອງເອື້ອຍຍັງມີແຕ່ 15 ລ້ານນະ. 15 15 ລ້ານກີບ. ຈັກແຫຼະ ອັນນີ້ຂ້ອຍບໍ່ໄດ້ໄປຖາມເພິ່ນຢູ່ຕໍ່ໜ້າ. ອີ່ຫຼີທົງເອີຍ ບໍ່ໄດ້ແພງ ອັນນີ້ຄືວ່າແຫຼະ ມັນກໍໄປຕາມຍຸກຕາມສະໄໝເນາະ. ໂດຍ. ແຕ່ຕອນນີ້ນະບໍ່ມີເງິນຊື້ເຂົ້າ ຫາກແຕ່ວ່າຍັງດີແຕ່ມີຜູ້ໃຫຍ່ເພິ່ນຊ່ອຍມາເນາະ. ໂດຍ. ແຕ່ກໍຢືມນຳນ້ອງພາມີແລ້ວ ບັດນີ້ຊິເອົາເງິນໃສໄປແທນນ້ອງພາມີບັດນີ້? ເງິນເດືອນອອກພຸ້ນແຫຼະ ໃກ້ແລ້ວ. ເງິນເດືອນຢູທູບນີ້? ແມ່ນ. ເດືອນໜຶ່ງໄດ້ຮັບເທົ່າໃດເດືອນໜຶ່ງ? ເດືອນນີ້ໜ້າຈະໄດ້ຫຼາຍ ເດືອນກ່ອນນີ້ໄດ້ປະມານ 2 ລ້ານ. ເດືອນກ່ອນ 2 ລ້ານ. ແມ່ນ. ເດືອນນີ້ກະວ່າໄດ້ຫຼາຍ. ເດືອນນີ້ກະວ່າໜ້າຈະກວ່າ 2 ລ້ານ. ໂອ້ ເກ່ງໆໆ ຈະຊົມເຊີຍໂຕນີ້ເດີ. ໂດຍ. ໄດ້ມາແລ້ວກໍປະຢັດອົດອອມເອົາແດ່ເດີ. ໂດຍ. ກໍຢ່າໄປຫຼິ້ນເຊາະເຊີຍໄດ໋ ເຫັນວ່າໂຕເປັນຜູ້ບ່າວກໍໄດ້. ກະບໍ່ໄດ້ຫຼິ້ນຫຍັງເລີຍ ມີແຕ່ຊື້ເຂົ້າໃຫ້ແມ່ ແລ້ວກະເຕີມນ້ຳມັນລົດ ເຕີມເນັດ ເຕີມຫຍັງນີ້ແຫຼະ. ບາງເທື່ອກໍ ວ່າແບບເງິນເດືອນອອກແລ້ວພາກັນໄປກິນປູປອກປູເປ້ໄປຊັ້ນ. ບໍ່ ບໍ່ມີ ບໍ່ເຄີຍໄປຈັກເທື່ອ. ບໍ່ເຄີຍໄປບໍ່? ແມ່ນ. ສ່ວນຫຼາຍກໍມີແບບ FC ເພິ່ນຝາກໃຫ້ໄປຊື້ກິນດາດອີ່ຫຍັງກໍໄປຢູ່. ໂອ້ ເນາະ ມີແຕ່ວ່າມາຖາມເບິ່ງຫັ້ນຫຼາຍໆ ມີແຕ່ວ່າ FC ເພິ່ນກໍໄດ້ຄຳຕອບແລ້ວລະ ຄືເລື່ອງຂອງເຈົ້າ. ໂດຍ. ເນາະ ເອື້ອຍກໍຢາກມາມື້ໃດກໍບໍ່ໄດ້ມາ ບໍ່ວ່າງ ມື້ນີ້ກໍມາເລີຍມື້ນີ້. ເອື້ອຍກໍນອນອັນວ່າ ໂອ້ ປານນັ້ນບໍ່ ຂະຫຼອງຜູ້ສາວນ້ອງທົງວ່າ ກໍຄືອັນນີ້ເພິ່ນເວົ້າທາບທາມໄປຊື່ໆ. ໂດຍ. ຍັງບໍ່ໄດ້ຮູ້ກັບເຖົ້າກັບແກ່ເນາະ. ໂດຍ. ຍັງບໍ່ໄດ້ໄປຫາເພິ່ນຕົວຈິງ. ກະວ່າໄດ້ເງິນຈັກກ້ອນແລ້ວຕ້ອງໄປຫາເພິ່ນແມ່ນບໍ່? ໂດຍ ໄດ້ເງິນຈັກ 35 ຫຼືວ່າເທົ່າໃດນີ້ກໍໄປ ລອງໄປຫາເບິ່ງ ໄປຄຸຍເບິ່ງ. ບໍ່ໄດ້ກໍຫາໃຫ້ໄດ້ສ່ຳນັ້ນກ່ອນ. ໂດຍ. ບໍ່ເຖິງຊິບໍ່ໄດ້ 50 ລ້ານ ຈັກເຄິ່ງໜຶ່ງກໍຍັງດີເນາະ. ໂດຍ. ພໍໄດ້ໄປຍື່ນໃຫ້ເພິ່ນກ່ອນຫັ້ນນະເນາະ. ໂດຍ. ຫາກຊິໄດ້ຢູ່ແລ້ວວ່າເງິນເດືອນນີ້ກໍຄືວ່າເລີ່ມສູງແລ້ວບັດນີ້. ໂດຍ ກໍໜ້າຈະໄດ້ ຖ້າວ່າລົງຄລິບເລື້ອຍໆ. ອໍ ກໍພະຍາຍາມນະເດີ. ໂດຍ. ພະຍາຍາມລົງຄລິບເລື້ອຍໆ ອອກມານັ່ງເວົ້າຕົວເອງໂລດ ປະເດັນນີ້ແຫຼະ ຈະເອົາປະເດັນນີ້ຂຶ້ນໂລດ ປະເດັນຕົງທີ່ເຈົ້າວ່າໄປຂໍສາວຂໍຫຍັງນີ້ແຫຼະ ເລື່ອງ ໂດຍ ຂະຫຼອງສິນສອດຫຍັງຍົກເລີກແລ້ວ ແຕ່ກໍຄືທາງນ້ອງທົງກັບຜູ້ສາວກໍຍັງຄົບກັນຢູ່. ໂດຍ ຍັງຄົບ ຍັງຄຸຍກັນ ຍັງລໍວັນເວລາທີ່ຕົວເອງໄດ້ເງິນກ່ອນ. ຍັງຄົບກັນຢູ່ ຫາກພຽງແຕ່ວ່າຕອນນີ້ນັ້ນບໍ່ມີເງິນໄປຍື່ນຂະຫຼອງເພິ່ນ ກໍເລີຍຍົກເລີກໂຕນະ. ແມ່ນ. ນັ່ງເວົ້າປະເດັນນີ້ ເຈົ້າແຕກຕັ້ມ ເຊື່ອເອື້ອຍນີ້ ນັ່ງເວົ້າໂລດຜູ້ດຽວເຈົ້າຫັ້ນ. FC ຫຼາຍຄູ່ຫຼາຍຄົນກໍຢາກຮູ້ເລື່ອງຂອງເຈົ້າຕອນນີ້ນະ. ເວົ້າຜູ້ດຽວກໍເວົ້າບໍ່ເປັນ ມັນໄດ້ເວົ້າລຳໄປລຳມາ. ກໍບໍ່ເປັນຫຍັງ ກໍເວົ້າລຳໄປລຳມາກໍຢ່າແລ້ວ ເຮັດໄດ້ຊະ ເວົ້າໄປນຳປ່າຫຍ້າປ່າຫຍີນຳນີ້ແຫຼະ ນັ່ງເສຍຫຍ້າໄປນຳ ເວົ້າໄປນຳ. ຄືເສຍນີ້ເຫັນບໍ່ ແປນເດ້ນີ້ ມາຕອນນັ້ນຫົກແທບເປັນຕາຢ້ານງູອັນກະບາສົກຂາຊ້ຳ. ກໍວ່າຊິເສຍຫຍ້າຢູ່ໄດ໋ນີ້ຫວາ. ຍັງເສຍຫຍ້າຢູ່ບໍ່? ແມ່ນ ມາແປງລົດແລ້ວ. ໂອ້ ແປງລົດແລ້ວ ແລ້ວວ່າແລ້ວຊິວິ່ງໄປຮອດບ້ານແມ່ເຖົ້າ ບໍ່ເອົາແລ້ວໂຕນະ. ໄປຫາເຖິງທີ່ນີ້ບໍ່ໄຫວແລ້ວ ດຽວເພິ່ນຊິອັນ ຈັກໜ້ອຍເພິ່ນຊິວ່າໃຫ້ເນາະ. ແມ່ນ. ເປັນຫຍັງຫຼາຍ ຫາກແຕ່ວ່າຂໍແຕ່ວ່າຮັກແພງກັນໄປຫັ້ນແຫຼະເນາະ ເລື່ອງນີ້ກໍປະໄວ້ກ່ອນ ໂດຍ ຫາເງິນໄດ້ຈັ່ງວ່າກັນເດີ. ໂດຍ. ທັງແມ່ກໍນັ້ນຕິ ແມ່ເຈົ້າກໍຮູ້ເລື່ອງຫຍັງເບິດແລ້ວຕິ? ຮູ້ເບິດແລ້ວ. ຕອນແລກເຂົາ ເພິ່ນວ່າ ໂອ້ຍ ຄັນຢາກໄດ້ກໍເອົາຕົວະ ເພິ່ນວ່າ. ຄັນເພິ່ນເວົ້າໃນກ້ອງ ເພິ່ນກໍເວົ້າບໍ່ເກັ່ງດອກ. ເອົາແມ່ເຈົ້ານະ. ແມ່ນ. ຢາກໄດ້ກໍໃຫ້ລູກເອົາຢູ່ ຫາກແຕ່ເລື່ອງເງິນໄປຂໍນີ້ຍອມແມ່ນບໍ່? ແມ່ນ ເພິ່ນກໍໃຫ້ຫາເອົາເອງ ເພິ່ນວ່າ. ອໍ ຂໍເອງ ໃຫ້ລູກຫາເອງ ຂໍເອງ. ແມ່ນ. ແຕ່ງເອງ ຫາກເລື່ອງຈັດການຈັດງານເພິ່ນມາຮ່ວມ ຫາກແຕ່ວ່າເຮັດເອງເບິດ. ແມ່ນ ເງິນນະເພິ່ນອອກ ແຕ່ເພິ່ນມາຮ່ວມ. ໂອເຄ ພີ່ນ້ອງເອີຍເນາະ ນ້ອງທົງເພິ່ນກໍຈັກອັນໃດຕື່ນເຕັ້ນ ຈັກອັນໃດເຕັ້ນ ຕອບຜິດຕອບຖືກແມ່ນບໍ່ຕອນນີ້? ໂດຍ. ໄປຊະ ໄປ ເອື້ອຍຊິໄດ້ກັບປະຊະ ເວົ້າແລ້ວກະເນາະ. ໂດຍ ໂດຍ ໂດຍ. ມາຫານ້ອງເພິ່ນກໍບໍ່ໄດ້ຊື້ຂອງຝາກຂອງຕ້ອນພີ່ນ້ອງ ຫາກແຕ່ກະພໍໄດ້ບັດເຕີມເງິນໃບໜຶ່ງກໍເອົາຕິ ພໍໄດ້ໂຫຼດຄລິບຫາ. ໂດຍ ກະເນັດໃກ້ຊິເບິດແລ້ວນີ້. ໃກ້ຊິເບິດແລ້ວ. ໂດຍ. ໂອເຄ ເວົ້າປັບແລ້ວກໍເນັດຊິເບິດແລ້ວ. ເບິດແລ້ວເນາະ ໂອ້ຍ ໄວແທ້ວະ. ອາສາລາປ້າລາລຸງກັນນະ ສະບາຍດີ. ໂດຍ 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 ສະບາຍດີ. ມືຜູ້ບ່າວກໍດຳໆມາໃໝ່ນະ ມືກໍດຳຊ້ຳ. ກິນເຂົ້າແຊບຢູ່ບໍ່ ມືດຳແທ້ນະ? ບໍ່ ຊິລ້າງອອກຢູ່ບໍ່ລະ? ຊິລ້າງອອກຢູ່ບໍ່ລະເນາະ ພີ່ນ້ອງເອີຍ. ໄປຊະ ໃສ່ປາແດກໄວ້ ໃສ່ແຟບ ໃສ່ແຟບ. ເຮົາກໍຊິໄດ້ເມືອບັດນີ້ພີ່ນ້ອງ. ມື້ນີ້ກໍມາຖາມທາງນ້ອງທົງເພິ່ນ ກໍຄືການສູ່ຂໍກໍຄືວ່າຍົກເລີກໄປກ່ອນພີ່ນ້ອງ ເພາະວ່ານ້ອງເພິ່ນຍັງບໍ່ມີເນາະ. ຈັ່ງໃດກໍເປັນກຳລັງໃຈໃຫ້ນ້ອງເພິ່ນເດີພີ່ນ້ອງເອີຍ. ກໍລໍຕິດຕາມຮັບຊົມຕໍ່ໄປວ່ານ້ອງທົງເພິ່ນຊິເອົາຈັ່ງໃດກັບຊີວິດຄູ່ວ່າຊັ້ນພີ່ນ້ອງເນາະ. ຈັ່ງໃດກໍເປັນກຳລັງໃຈໃຫ້. ຈັ່ງໃດຄລິບນີ້ໄປກ່ອນພີ່ນ້ອງ. ສະບາຍດີເບິດສູ່ຄູ່ສູ່ຄົນເດີ.